ເງິນທີ່ເຄີຍສະເຫວີຍສຸກຢູ່ນີ້ ດຽວນີ້ບໍ່ມີ. ຢູ່ດີກິນດີ ແມ່ນບໍ່? ມີແຕ່ລະບົບທີ່ສ້າງກົນໄກແບບນີ້ເທົ່ານັ້ນ ຈຶ່ງສາມາດພາປະຊາຊົນຫຼຸດພົ້ນຈາກຄວາມທຸກຍາກໄດ້. ຂ້ອຍຮັບປະກັນເລີຍ. ແຕ່ຖ້າໄປບ່ອນອື່ນນະ ຂ້ອຍວ່າອີກ 20 ປີຂ້າງໜ້າ ພວກຢູ່ຊົນນະບົດທຸກຄືເກົ່າ ເປັນຄວາມຈິງ ຈ້າງກໍລົບລ້າງບໍ່ໄດ້. ເພາະເງິນກ້ອນນ້ອຍໆຂອງເຈົ້າຫາມາທັງຊີວິດຂອງເຈົ້າ ຊິໄປສ້າງທຸລະກິດເປັນໄປບໍ່ໄດ້. ເຈົ້າຊິເອົາອີ່ຫຍັງໄປແຂ່ງຍັກໃຫຍ່ເຂົາລະ? ປະຕູຂອງເຈົ້າຄືເລກສູນ. ຂ້ອຍຮູ້ຢ່າງດຽວ, ຂ້ອຍສຶກສາລະບົບກົນໄກຕະຫຼາດໂລກ ແລະ ຂ້ອຍຮູ້ວ່າເປັນຫຍັງຄົນຢູ່ຊົນນະບົດບໍ່ສາມາດທີ່ຈະຟື້ນຕົວໄດ້ເລີຍ ນອກຈາກເປັນແບບນັ້ນໄປຕະຫຼອດການ. ກໍຍ້ອນວ່າເງິນຂອງເຂົາກ້ອນນ້ອຍໆນີ້ນະ ຊິໄປຊື້ອີ່ຫຍັງໄປຂາຍໃຫ້ຜູ້ໃດໄດ້ເນາະ? ໄປຖາມດູ. ຄືຂ້ອຍເວົ້າຫັ້ນແຫຼະ, ຊື້ຂະໜົມມາຫ້ອຍຢູ່ໜ້າຕ່າງ ກໍຍັງບໍ່ເປັນຕາເບິ່ງ. ທີ່ຜ່ານມາ 2 ປີຜ່ານມາ ຂ້ອຍຄິດສະເລ່ຍ ແລະ ຢູ່ໃນບັນຊີຂອງຂ້ອຍຊັດເຈນ. ເດັກນ້ອຍຮຽນຈົບຈາກມະຫາໄລດົງໂດກ ໄດ້ເດືອນ 70-80 ລ້ານ. ໄດ້ລົດຂີ່ ມາຮອດມື້ນີ້ຕ້ອງໄດ້ສົ່ງລົດຄືນ ແມ່ນບໍ່? ອ້າວ ບໍ່ເຊື່ອຂ້ອຍ, ຂ້ອຍເອີ້ນໃສ່ໜ້າໄດ້ເດ້ ຫຼືວ່າຊີ້ໜ້າໄດ້ເດ້ ວ່າພວກທີ່ໄດ້ເງິນແລ້ວດຽວນີ້ບໍ່ໄດ້. ຂ້ອຍຢາກໃຫ້ພວກທີ່ວ່າເຄີຍໄດ້ເງິນເດືອນລະ 10-20 ລ້ານນີ້ແຫຼະ ແລະ ເປັນນັກຮຽນທີ່ຮຽນຈົບຈາກມະຫາວິທະຍາໄລດົງໂດກນີ້ແຫຼະ ແລະ ໄປຮຽນຕ່າງປະເທດແດ່ ຂ້ອຍຢາກໃຫ້ພວກເຈົ້າຢືນຂຶ້ນໃຫ້ຂ້ອຍເບິ່ງດູ ເຄີຍມີບໍ່ຢູ່ບໍລິສັດ PS ນີ້ນະ? ພວກທີ່ໄດ້ເງິນກ່ອນ ບໍ່ມີໃຜກ້າຢືນນະ. ຂ້ອຍຢາກເຫັນຢືນ. ຄັນບໍ່ໃຫ້ຢືນ ມື້ໜ້າໄປຕັ້ງລະຫັດເດີ. ເອົາ ຢືນໃຫ້ຂ້ອຍເບິ່ງແດ່ດູ ມີຫຼາຍຄົນບໍ່? ພວກທີ່ວ່າຮຽນຈົບມາແລ້ວ ມາເຮັດຢູ່ PS ໄດ້ເງິນນະ. ຄັນພວກບໍ່ຈົບນີ້ມີວ່າ ເອົາເງິນມາ 500,000 ກີບນະ 5 ລ້ານນະ ແລ້ວໄດ້ເປັນ 10-20 ລ້ານຕໍ່ເດືອນນະ ມີບໍ່?